ກ່ອນອື່ນກະຂໍມີຄວາມເຫັນເນາະ ກ່ຽວກັບໂຄງການ ຖືວ່າເປັນໂຄງການທີ່ດີຫຼາຍ ແລ້ວກະຄວນສົ່ງເສີມເນາະ. ໃນສ່ວນຕົວແລ້ວ ຂ້າພະເຈົ້າກໍຄິດວ່າ ໂອ້ ຍິນດີເນາະ ແລ້ວກໍດີໃຈທີ່ທາງໂຄງການຍັງເອີ້ນມາຮ່ວມ ເອີ້ນມາໃຫ້ຄວາມເຫັນ ຫຼືວ່າມາປະກອບສ່ວນຮ່ວມກັບບັນດາຄູບາອາຈານທີ່ເພິ່ນມາດ້ານນີ້ສະເພາະເນາະ. ເພາະວ່າໂດຍສ່ວນຕົວຂ້າພະເຈົ້າກໍບໍ່ແມ່ນນັກສິລະປິນ ບໍ່ແມ່ນນັກດົນຕີ ຫຼືວ່າ ແຕ່ວ່າຜ່ານມາກໍເຄີຍຄົ້ນຄວ້າ ເປັນນັກຄົ້ນຄວ້າເນາະ ກ່ຽວກັບປະຫວັດສາດເພງລາວ ແລ້ວກໍເຄີຍໄປເປັນອາຈານທີ່ເຄີຍສອນເລື່ອງປະຫວັດສາດ ເລື່ອງໃຫ້ຄວາມຮູ້ກ່ຽວກັບວັດທະນະທຳລາວ. ສະນັ້ນ ໂຄງການໂຕນີ້ຈຶ່ງວ່າ ມັນເປັນອີ່ຫຍັງທີ່ໜ້າຕື່ນເຕັ້ນຫຼາຍ. ໂດຍສ່ວນຕົວແລ້ວເຫັນວ່າ ມັນຍັງມີຄົນໜຸ່ມນ້ອຍ ຫຼືວ່າໄວລຸ້ນໄວໜຸ່ມທີ່ຍັງສົນໃຈທີ່ຈະ ຢິບເອົາຄວາມເປັນເພງລາວເດີມຂຶ້ນມາ ເພື່ອມາຕໍ່ຍອດ ຫຼືວ່າມາພັດທະນາໃຫ້ມັນເປັນສາກົນ. ໂຕນີ້ຖືວ່າດີຫຼາຍ ແລ້ວກໍຊົມເຊີຍ. ກ່ຽວກັບຜົນງານລ່າສຸດເນາະ ເປັນນະວະນິຍາຍທີ່ມີຊື່ເລື່ອງວ່າ ດອກໄມ້ໃນກາບລະເບີດ ເຊິ່ງໄປຊະນະເລີດ ຫຼືວ່າໄດ້ຮັບລາງວັນລະດັບອາຊຽນ ເພິ່ນເອີ້ນວ່າ ວັນນະກຳສ້າງສັນສຸດຍອດແຫ່ງອາຊຽນເນາະ ຫຼືເພິ່ນເອີ້ນກັນຫຍໍ້ໆ ກໍຄືລາງວັນຊີໄລ. ມື້ເຊົ້ານີ້ກໍໄດ້ໄປເສວະນາກ່ຽວກັບປຶ້ມຫົວນີ້ແຫຼະ ກ່ຽວກັບເລື່ອງໂຕນີ້ຢູ່ມະຫາວິທະຍາໄລແຫ່ງຊາດ. ຖ້າຈື່ບໍ່ຜິດ 2012 ເດີນທາງຕອນນັ້ນແມ່ນໄປຂຽນປະຫວັດກ່ຽວກັບເສັ້ນທາງໂຮຈິມິນ ກໍເລີຍໄດ້ຂໍ້ມູນເນາະ ໄດ້ຂໍ້ມູນກ່ຽວກັບຕົວນີ້ມາສະສົມມາເລື້ອຍໆ ແລ້ວກໍພັດທະນາມາເປັນນິຍາຍ. ເພາະວ່ານິຍາຍກໍຄືເຮົາຮູ້ວ່າເປັນເລື່ອງທີ່ແຕ່ງຂຶ້ນ ເປັນເລື່ອງສົມມຸດຫັ້ນລະ ຕົວລະຄອນເປັນຕົວລະຄອນສົມມຸດ ແຕ່ວ່ານິຍາຍເລື່ອງນີ້ມັນຈະເປັນນິຍາຍ ເຂົາເອີ້ນວ່າອີງປະຫວັດສາດ ຫຼືວ່າແກະຮອຍປະຫວັດສາດ. ສະນັ້ນ ເຮົາເອົາເຫດການຈິງທີ່ເກີດຂຶ້ນ ແຕ່ມາສ້າງຕົວລະຄອນເພື່ອເຮັດໃຫ້ຄົນຢາກອ່ານ ເພື່ອເຮັດໃຫ້ຄົນ ບໍ່ໃຫ້ມັນອອກມາໃນແນວຂອງ ເຂົາເອີ້ນວ່າບົດບັນທຶກ ຫຼືວ່າບົດຂຽນປະຫວັດເນາະ. ເຮົາຈະເຮັດໃຫ້ມັນເປັນນິຍາຍ ເປັນຄົນທີ່ອ່ານແລະຕິດຕາມ ມີຕົວລະຄອນຄັກແນ່. ມື້ນີ້ຖືວ່າຈຳໜ່າຍຢ່າງເປັນທາງການເນາະ. ຫາກໍວາງຈຳໜ່າຍມື້ນີ້. ຄວາມຈິງເຮົາຈຳໜ່າຍມາດົນແລ້ວ ແຕ່ວ່າມື້ນີ້ຖືວ່າເປີດໂຕຢ່າງເປັນທາງການ ແລ້ວກໍມີຈຳໜ່າຍຢູ່ງານມະຫະກຳປຶ້ມ ຫຼືວ່າມະຫະກຳໜັງສື ຢູ່ມະຫາວິທະຍາໄລແຫ່ງຊາດເນາະ. ດຽວນີ້ກຳລັງເປີດຢູ່ ກຳລັງດຳເນີນໄປຈົນຮອດວັນທີ 15 ເນາະ. ຂອບໃຈອາຈານຫຼາຍໆເດີ. ເຈົ້າ ຂອບໃຈ ຂອບໃຈເຊັ່ນດຽວກັນ. ຕິດຕາມ.